ບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກຕົ້ນຫຍ້າເພີນ. ນີ້ເດ້ ຕົ້ນຫຍ້າເພີນ ຫຼື ຕົ້ນຫຍ້າຄິວບ້ານເຮົາເດີພີ່ນ້ອງເດີ. ຜູ້ບາງຄົນກໍຊິເບິ່ງກ້າຍເບິ່ງຂວ້ຳນີ້ແຫຼະ. ນີ້ກຳລັງດອກຈູມຊ່ວງນີ້, ເອົາດອກມາມັນນີ້ ມາຕາກແຫ້ງ ຕັດເອົາມາຕາກແຫ້ງຊົງນ້ຳຊາເດີພີ່ນ້ອງເດີ. ສັບພະຄຸນຄຸນປະໂຫຍດດີຫຼາຍຢ່າງເດ້ພີ່ນ້ອງເອີຍ, ເລືອດລົມໄຫຼວຽນດີ, ຜູ້ໃດຕັ້ງຊົງເບົາຫວານ ມາຊົງກິນແລ້ວແຫຼະພີ່ນ້ອງເອີຍ. ດອກມັນນີ້ເດີ, ດອກຫຍ້າເພີນນີ້ເດີ ຫຼື ດອກຫຍ້າຄິວນີ້ພີ່ນ້ອງ, ດີຫຼາຍອັນຫຼາຍແນວເດ້ພີ່ນ້ອງເອີຍ, ສັບພະຄຸນ. ສ່ວນຮາກມັນເດີພີ່ນ້ອງເດີ, ສ່ວນຮາກມັນນີ້ ນີ້ ຫຼົກເອົາມາຕົ້ມກິນ ດີກະເພາະ ຍືງສຽບແໜ້ນ ກະເພາະບາດ ຫຼືວ່າລຳໄສ້ເຮົາບາດ, ເອົາຮາກຫຍ້າຄິວນີ້ແຫຼະ ຫຼື ຮາກຫຍ້າເພີນນີ້ແຫຼະ ມາຕົ້ມກິນເດີພີ່ນ້ອງເດີ. ບາດນີ້ຖ້າຜູ້ໃດເປັນລົງຂາວນອງໃນ ເອົາມາຕົ້ມກິນກັບຮາກຫຍ້າຍຸບ ຫຍ້າຄາ ຫຍ້າແຝກເດີພີ່ນ້ອງເດີ. ຮາກຫຍ້າເພີນນີ້ດີແທ້ໆໄດ໋ພີ່ນ້ອງເອີຍເດີ. ຜູ້ຂ້າມາແນະນຳ ມາແບ່ງປັນເປັນວິທະຍາທານ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ຖ້າຜູ້ໃດເປັນພະຍາດດັ່ງກ່າວທີ່ເວົ້າມາ ກໍເອົາມາຕົ້ມມາກິນມາໃຊ້ໂລດເດີພີ່ນ້ອງເດີ. ຮາກຫຍ້າເພີນ ກົກຫຍ້າເພີນ ຫຼືວ່າຫຍ້າຄິວບ້ານເຮົານີ້ແຫຼະພີ່ນ້ອງເອີຍ. ນີ້ເດ້ ມາຕົ້ມກິນໂລດເດີພີ່ນ້ອງເດີ. ກິນແລ້ວກໍຊິດີຊິເຊົາດອກພີ່ນ້ອງເດີ. ເອົາ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ.